ສະບາຍດີທຸກຄົນ, ມື້ນີ້ມາພົບກັບອາຈານອີກເທື່ອໜຶ່ງ ເຊິ່ງເປັນຕອນແລງຂອງມື້ວັນສຸກທີ 27 ກັນຍາ ປີ 2024 ກະເປັນເວລາ 21 ໂມງ 41 ນາທີແລ້ວ. ມື້ນີ້ອາຈານເອງກໍຈະມາແນະນຳບົດເລກທີ່ພົວພັນຢູ່ໃນບົດທີ 4 ແລ້ວກໍບົດທີ 12 ຂອງວິຊາຄະນິດສາດຂັ້ນ ມ.7 ອີກເທື່ອໜຶ່ງເນາະ. ບົດເລກທີ່ຈະນຳສະເໜີໃນມື້ນີ້ກໍມີຢູ່ວ່າ ຈົ່ງຊອກຫາຄ່າຂອງ 1 ບວກ i ສ່ວນໃຫ້ 1 ລົບ i ກຳລັງ 1 ເນາະ ບວກຕໍ່ໆໄປຈົນຮອດ 1 ບວກ i ສ່ວນໃຫ້ 1 ລົບ i ກຳລັງ 2022 ເນາະ. ອັນນີ້ແມ່ນເຮົາຈະໄດ້ນຳໃຊ້ຄວາມຮູ້ກ່ຽວກັບຈຳນວນສົນເນາະ ທີ່ວ່າມີຢູ່ໃນບົດທີ 12 ຂອງວິຊາຄະນິດສາດຊັ້ນ ມ.7 ຫັ້ນເນາະ ກໍຄືການຫານເນາະ ວ່າຂັ້ນຕອນທຳອິດເຮົາຈະໄປຊອກຫາຕົວທະວີເນາະ ຕົວທະວີຂອງອັນດັບທະວີຄູນນີ້ ຕົວນີ້ຈະຖືວ່າມັນຈະເປັນອັນດັບທະວີຄູນເນາະ ເຮົາໄປຊອກຫາຕົວທະວີຂອງມັນເນາະ. ການຊອກຫາຕົວທະວີແມ່ນອາຈານກໍໄດ້ນຳສະເໜີໄປແລ້ວເນາະ ຢູ່ໃນບົດທີ 4 ຫັ້ນເນາະ ໃນຄລິບທີ່ຜ່ານໆມາເນາະ. ສ່ວນວ່າການຫານຈຳນວນສົນນີ້ກໍມີສູດຄືແນວນີ້ເນາະ ເຮົານຳໃຊ້ສູດນີ້ເນາະ ໝາຍຄວາມວ່າເຮົາຄູນໂຕຄາດຄູ່ເຂົ້າຈຳນວນພູດແລ້ວກໍພູດຫັ້ນເນາະ ເຮົາກໍຈະໄດ້ 1 ບວກ i ສ່ວນໃຫ້ 1 ລົບ i ນີ້ເນາະ ກໍຈະເທົ່າກັບ 1 ບວກ i ສ່ວນໃຫ້ 1 ລົບ i ນີ້ ຄູນໃຫ້ 1 ບວກ i ສ່ວນໃຫ້ 1 ບວກ i ເນາະ ເຊິ່ງວ່າເປັນໂຕຄາດຄູ່ຂອງ 1 ລົບ i ນີ້ເນາະ. ອັນນີ້ແມ່ນເຮົານຳໃຊ້ສູດຂ້າງເທິງນີ້ເດ້ເນາະ. ຫຼັງຈາກນັ້ນແລ້ວ ເຮົາກໍຈະໄດ້ຄູນເຂົ້າຫາກັນເນາະ ຕົວນີ້ມັນກໍຖືກກັບເອກະຜົນເນາະ ເອກະຜົນ a ກຳລັງສອງລົບ b ກຳລັງສອງເດ້. ສະເພາະ 1 ບວກ i ກໍຄູນກັບ 1 ບວກ i ມັນກໍຈະເທົ່າກັບ 1 ບວກ 2i ບວກໃຫ້ i ກຳລັງສອງເນາະ ແຕ່ວ່າຢູ່ໃນຈຳນວນສົນ i ກຳລັງສອງນີ້ຈະມີຄ່າເທົ່າກັບລົບ 1 ເນາະ ຈະມີຄ່າເທົ່າກັບລົບ 1. ຫຼັງຈາກນີ້ແລ້ວ ເຮົາກໍຈະແທນ i ກຳລັງສອງນີ້ດ້ວຍລົບ 1 ເນາະ i ກຳລັງສອງດ້ວຍລົບ 1 ແລ້ວເຮົາກໍຈະໄດ້ 2i ສ່ວນ 2 ເນາະ ເພາະວ່າ 1 ກັບ 1 ຕົວນີ້ນີ້ ຕົວໜຶ່ງຖືເຄື່ອງໝາຍບວກ ຕົວໜຶ່ງຖືເຄື່ອງໝາຍລົບ ກະຖືວ່າດັບສູນກັນໄປເນາະ ກໍຍັງເຫຼືອແຕ່ 2i ເນາະ 1 ບວກ 1 ກໍເປັນ 2 ແລະ 2 ກັບ 2 ນີ້ເຮົາສາມາດຮອນກັນໄດ້ ເຫັນບໍ່ເນາະ. ຊັ້ນເຮົາກໍຈະໄດ້ຄ່າຂອງຕົວທະວີມັນເທົ່າກັບ i. ຫຼັງຈາກນີ້ແລ້ວ ເຮົາກໍຈະໄປແທນເນາະ ໄປແທນຄືນເນາະ ສົມຜົນຕົວນີ້ເນາະ ແທນຄືນໃສ່ຕົວນີ້ ເຮົາກໍຈະໄດ້ 1 ບວກ i ສ່ວນໃຫ້ 1 ລົບ i ນີ້ ກໍຈະແທນໂດຍ i ເນາະ. ຊັ້ນເຮົາກໍຈະເຫັນຈາກຮູບຮ່າງນີ້ກໍຈະເປັນຮູບຮ່າງຄືແນວນີ້ເນາະ ກໍຄືຈະເປັນ i ບວກໃຫ້ i ກຳລັງສອງ ບວກ i ກຳລັງສາມ ບວກຕໍ່ໆໄປຈົນຮອດ i ກຳລັງ 2022. ກະຫຼັງຈາກນັ້ນແລ້ວ ເຮົາກໍໄປນຳໃຊ້ສູດຜົນບວກ n ພົດທຳອິດຂອງອັນດັບທະວີຄູນເນາະ ຂອງອັນດັບທະວີຄູນກໍຄື Sn ເທົ່າກັບ a1 ເນາະ ກໍຄືພົດທີ 1 ຫັ້ນ ຄູນໃຫ້ 1 ລົບໃຫ້ r ເຊິ່ງວ່າ r ນີ້ກໍແມ່ນຕົວທະວີເນາະ ກຳລັງ n ສ່ວນໃຫ້ 1 ລົບໃຫ້ r. ກະຕົວນີ້ອາຈານກໍເຄີຍໄດ້ແນະນຳມາແລ້ວເນາະ ຢູ່ໃນຄລິບກ່ອນໆ ຄລິບກ່ອນໆ. ຫຼັງຈາກທີ່ວ່າເຮົາແທນໃສ່ສູດນັ້ນແລ້ວ ເຮົາກໍຈະໄດ້ ພົດທີ 1 ຈະສັງເກດວ່າມັນເປັນ i ເດ້ i ນີ້ຈະຄູນໃຫ້ 1 ລົບໃຫ້ i i ຕົວນີ້ແມ່ນຄ່າຂອງ r ເນາະ ເປັນຕົວທະວີ ແຕ່ວ່າ i ຕົວນີ້ນີ້ແມ່ນພົດທີ 1 ເນາະ ກຳລັງ 22 ນີ້ ສ່ວນໃຫ້ 1 ລົບ i. ຫຼັງຈາກນັ້ນແລ້ວ ເຮົາກໍສາມາດແຍກກຳລັງ 2022 ນີ້ໄດ້ເນາະ ເພາະວ່າເຮົາຈະໄປຍິງໃສ່ i ກຳລັງສອງມັນເທົ່າກັບລົບ 1 ຫັ້ນເດ້ເນາະ. ເຮົາກໍຈະໄດ້ຈາກຈຸດນີ້ມາຫາຈຸດນີ້ກໍຈະເປັນ i ກຳລັງສອງຄູນໃຫ້ 1011 ເນາະ i ກຳລັງສອງເທົ່າກັບລົບ 1 ນີ້ ເຮົາພະຍາຍາມຜັນປ່ຽນໄປໃຫ້ມັນຢູ່ໃນຮ່າງ i ກຳລັງສອງ ເພາະວ່າຈະໄດ້ຄ່າຂອງມັນເດ້ນະ ຈະໄດ້ຄ່າຂອງ i ຫັ້ນແມ່ນລົບ 1. ເຮົາກໍແທນລົບ 1 ໃສ່ນະ ແທນລົບ 1 ໃສ່ຈຸດນີ້ ຕົວອື່ນກໍຍັງຄືເກົ່ານະ. ຈຳນວນລົບທີ່ວ່າຂຶ້ນກຳລັງຄີງນີ້ມັນອອກເປັນຄ່າລົບແມ່ນບໍ່? ຊັ້ນຢູ່ໃນນີ້ ເມື່ອເປັນຄ່າລົບແລ້ວ ມັນຈະອອກຢູ່ລົບ 1 ຕົວນີ້ເນາະ ອອກຢູ່ລົບ 1. ລົບໜຶ່ງແລ້ວໄປຄູນກັບຕົວນີ້ ມັນກໍຈະກາຍເປັນສອງເນາະ ສອງ ກໍຈະໄດ້ເປັນສອງ i ເນາະ ແລ້ວກະຕົວນີ້ກໍຈະເປັນໜຶ່ງລົບ i ຄືເກົ່າເນາະ. ຫຼັງຈາກນັ້ນແລ້ວ ເຮົາກະໄປຄູນຕົວຄາດຄູ່ຂອງໜຶ່ງບວກ i ໃສ່ ເພາະວ່າອີງໃສ່ການຫານຈຳນວນສ່ວນຕົວນີ້ເນາະ ສູດທີ່ວ່າອາຈານໄດ້ນຳສະເໜີໃນເບື້ອງຕົ້ນຫັ້ນເນາະ ອີງໃສ່ການຫານຈຳນວນສ່ວນນີ້ ເຮົາຈະຄູນຕົວຄາດຄູ່ໃສ່ເນາະ ຕົວຄາດຄູ່ໃສ່ເນາະ ຕົວຄາດຄູ່ຂອງໜຶ່ງລົບ i ກໍຄືໜຶ່ງບວກ i ເນາະ ເຮົາກໍຕ້ອງໄດ້ຄູນໃຫ້ພູດ ແລ້ວກະຈຳນວນພູດພ້ອມ. ຫຼັງຈາກນັ້ນກໍປະຕິບັດການຄູນຄືເກົ່າເນາະ ຕົວນີ້ມັນກໍຖືກເອກະຜົນ a a ກຳລັງສອງລົບ b ກຳລັງສອງນັ້ນເອງເນາະ ທັງເທິງກໍຄູນຫາກັນເນາະ. ຊັ້ນ i ກຳລັງສອງຢູ່ຈຸດນີ້ກໍຈະມີຄ່າເທົ່າກັບລົບໜຶ່ງເນາະ ມີຄ່າເທົ່າກັບລົບໜຶ່ງ ແຖວທາງເບື້ອງລຸ່ມກໍຈະເປັນສອງເນາະ ເພາະວ່າໜຶ່ງກຳລັງສອງມັນກໍອອກໜຶ່ງ i ກຳລັງສອງອອກລົບ i ລົບ i ຄູນໃຫ້ຕົວນີ້ມັນເປັນບວກໜຶ່ງເດ້. i ກຳລັງສອງນີ້ມັນເທົ່າກັບລົບໜຶ່ງເນາະ ລົບໜຶ່ງຄູນໃຫ້ລົບຕົວນີ້ ນີ້ກໍກາຍເປັນບວກເນາະ ຊັ້ນໜຶ່ງບວກໜຶ່ງກໍກາຍເປັນສອງນີ້ເນາະ. ຫຼັງຈາກນັ້ນແລ້ວ ເຮົາກໍສາມາດຮ່ອນສອງອອກໄດ້ຕົວນີ້ເນາະ ຮ່ອນສອງອອກເນາະ ກໍຈະຍັງເຫຼືອພຽງແຕ່ i ແລ້ວຄູນໃຫ້ໜຶ່ງບວກ i ເນາະ. ຫຼັງຈາກນັ້ນແລ້ວຄູນ i ເຂົ້າໄປໃນວົງເລັບ ກໍຈະໄດ້ເປັນ i ບວກໃຫ້ i ກຳລັງສອງເນາະ ແຕ່ວ່າ i ກຳລັງສອງກໍມີຄ່າເທົ່າກັບລົບໜຶ່ງເນາະ. ຊັ້ນຄຳຕອບສຸດທ້າຍກໍຄື i ຈະເທົ່າກັບລົບໜຶ່ງເນາະ. ມາ ນີ້ການນຳສະເໜີ ຫຼືວ່າການແນະນຳການແກ້ບົດເລກຂອງອາຈານໃນມື້ນີ້ກໍຖືວ່າສິ້ນສຸດລົງພຽງເທົ່ານີ້. ກໍຫວັງວ່າພວກເຮົາທຸກຄົນທີ່ຕິດຕາມຊົມຄລິບນີ້ຈະໄດ້ຄວາມຮູ້ບໍ່ຫຼາຍກໍໜ້ອຍເນາະ. ກໍພົບກັນໃໝ່ໃນຄລິບຕໍ່ໄປຂອງອາຈານເນາະ. ສຳລັບມື້ນີ້ກໍຂໍຂອບໃຈໝົດທຸກຄົນທີ່ຕິດຕາມເນາະ ຕິດຕາມຄລິບຂອງອາຈານເນາະ. ຂໍໃຫ້ທຸກຄົນໂຊກດີ.